ມື້ນີ້ຊິພາທຸກຄົນໄປທ່ຽວຊົມທິວທັດຢູ່ແຂວງພາກເໜືອຂອງຈີນ, ກໍຄືຊິໄປທີ່ເມືອງຈາງຈາໂຂ ແຂວງເຫີເປອີກເທື່ອໜຶ່ງ. ມື້ນີ້ຂີ່ລົດອອກຈາກປັກກິ່ງແຕ່ເຊົ້າ, ຊົມວິວໄປຕາມທາງ. ຈຸດປະສົງການໄປນີ້ກໍຄືຊິໄປຍ່າງປີນພູເພື່ອຊົມວິວ. ເພາະວ່າຢູ່ປັກກິ່ງນີ້ບໍ່ຄ່ອຍມີພູ, ເປັນທົ່ງພຽງສ່ວນໃຫຍ່, ສະນັ້ນຢາກປີນພູກໍຕ້ອງອອກໄປເຂດອ່າວນອກໆ. ທິວທັດຂອງເຫີເປນີ້ຈະເປັນພູຜາຫີນເນາະ, ເບິ່ງໄປເບິ່ງມາກະມີຄວາມຄ້າຍຄືເມືອງວັງວຽງຂອງລາວເຮົາ. ມື້ນີ້ກະກຽມໂຕກຽມໃຈມາເຕັມທີ່ເນາະ, ເພາະວ່າພູທີ່ຈະໄປປີນ ກະຂຶ້ນຊື່ວ່າເປັນເອເວີເຣັດຂອງປັກກິ່ງວ່າຊັ້ນເນາະ, ມີຄວາມສູງບໍ່ທຳມະດາ ແລະ ມີໄລຍະທາງການປີນຂຶ້ນໄປປະມານ 10 ກິໂລແມັດ. ພູນີ້ມີຊື່ວ່າພູຕົງຫຼິງເນາະ, ເຊິ່ງເປັນພູທີ່ມີຄວາມສູງປະມານ 900 ແມັດຈາກໜ້າດິນປັກກິ່ງ ແລະ ຄັນຖ້າວ່າທຽບໃສ່ລະດັບໜ້ານ້ຳທະເລນີ້ ຈຸດສູງສຸດຂອງພູນີ້ຈະຢູ່ສູງກວ່າໜ້ານ້ຳທະເລ 2,303 ແມັດເນາະ, ເຊິ່ງຄະນະທົວກໍບອກວ່າຖ້າຜູ້ໃດບໍ່ແຂງແຮງນີ້ຫ້າມສະໝັກເຂົ້າຮ່ວມເນາະ, ຢ້ານຊິບໍ່ລອດ. ລັກສະນະຂອງວິວທິວທັດນີ້ກໍຈະເປັນປ່າເຫຼົ່າຍ່ອມໆເນາະ, ມີຕົ້ນສົນກະແຈກກະຈາຍຢູ່ ແລ້ວກໍຈະມີທົ່ງຫຍ້າກວ້າງໆເນາະ, ເປັນເນີນຄ່ອນຂ້າງອ້າວຊັນແດ່ ແຕ່ກະກວ້າງຢູ່. ອາກາດມື້ນີ້ກະຖືວ່າພໍດີເນາະ, ປະມານ 30 ອົງສາ, ກະສຳລັບຄົນຈີນແລ້ວອ້າວຮ້ອນໜ້ອຍໜຶ່ງເນາະ, ສຳລັບເຮົາກະຄິດວ່າພໍດີ. ຂຶ້ນມາຕາມທາງກໍຈະມີຕູບທີ່ເອົາໄວ້ໃຫ້ນັ່ງພັກຜ່ອນ ແລ້ວກໍມີມ້າເນາະ, ປະຊາຊົນເອົາມ້າມາກຽມບໍລິການ ສຳລັບຜູ້ໃດທີ່ຢາກຊົມວິວ ແຕ່ວ່າບໍ່ຢາກປີນເອງ ກະຂີ່ມ້າໄດ້ເນາະ. ແຕ່ສຳລັບເຮົານີ້ຖືວ່າຕຽມສະບຽງມາຄົບຊຸດ ແລ້ວກໍເອົາກ້ອງມາເພື່ອທີ່ຈະເກັບບັນຍາກາດໄປນຳ. ສຳລັບວິວທິວທັດນີ້ກໍຖືວ່າງາມອີ່ຫຼີເນາະ, ງາມສົມຊື່. ໄກນຳທ່ຽວບອກວ່າມື້ນີ້ມີເວລາປີນຢູ່ປະມານ 4 ຊົ່ວໂມງເນາະ, ສະນັ້ນກໍບໍ່ຕ້ອງຟ້າວ, ໃຈເຢັນໆ, ປີນໄປນຳ, ພັກໄປນຳ, ຖ່າຍຮູບໄປນຳກໍໄດ້. ໄລຍະນີ້ກະເລີ່ມມີຝົນຕົກມາຫຼາຍຫ່າແລ້ວ, ກະເລີ່ມເຫັນສີຂຽວຂອງຫຍ້າຂຶ້ນມາແລ້ວ. ທີ່ຈິງຢູ່ຈີນລະດູຝົນແທ້ໆແມ່ນປະມານຊ່ວງເດືອນ 7 ເດືອນ 8 ພຸ້ນເນາະ, ແຕ່ວ່າຕອນນີ້ກະເລີ່ມມີທະຍອຍໆມາ. ກະຄິດວ່າຖ້າຊິຊົມທິວທັດທີ່ຂຽວງາມແທ້ໆແມ່ນປະມານເດືອນ 8. ຕອນນີ້ປີນຂຶ້ນມາໄດ້ຮອດປະມານ 4 ກິໂລແມັດເນາະ, 3-4 ກິໂລແມັດ, ກໍຖືວ່າວິວເລີ່ມງາມແລ້ວ. ເກັບພາບໄປເລື້ອຍໆເນາະ, ບໍ່ຟ້າວບໍ່ຟັ່ງ, ສຳຄັນກໍຄືໄດ້ຮູບ. ໄປຕໍ່ທີ່ເນີນພູໜ່ວຍທີສອງ. ພູໜ່ວຍນີ້ຈະບໍ່ມີຕົ້ນໄມ້, ຈະເປັນທົ່ງຫຍ້າເນາະ, ລົມພັດເຢັນດີ. ກະຍ່າງຂຶ້ນໄປປະມານ ໂອ້ຍ ຫຼາຍຮ້ອຍແມັດ. ຊົມວິວໄປນຳ, ຄ່ອຍຍ່າງຂຶ້ນໄປ. ທາງຍ່າງຈະເປັນຂັ້ນໄດ ແລ້ວກໍຈະມີຮາວໃຫ້ຈັບ, ຄ່ອນຂ້າງຊັນ. ກິດຈະກຳການຍ່າງປີນພູນີ້ກໍຖືວ່າເປັນອີກກິດຈະກຳໜຶ່ງທີ່ໄດ້ຮັບຄວາມນິຍົມຄ່ອນຂ້າງຫຼາຍຢູ່ຈີນເນາະ. ໄລຍະນີ້ກະເປັນໄລຍະທີ່ອາກາດດີ ບໍ່ໜາວ ແລະກະບໍ່ຮ້ອນເກີນໄປເນາະ ເພາະວ່າກະຍັງບໍ່ທັນຮອດລະດູຮ້ອນເທື່ອ. ແລະໄລຍະນີ້ຖ້າຫາກວ່າໄປຢູ່ທີ່ຫ້າງຊຸບເປີມາເກັດ ຫຼືວ່າຢູ່ຕາມຮ້ານຂາຍເຄື່ອງກິລາຕ່າງໆ ກະຈະເຫັນການວາງຂາຍເຄື່ອງອຸປະກອນການປີນພູນີ້ຄ່ອນຂ້າງຫຼາຍ. ກະຖືວ່າຄົນຈີນກະມັກໃນການໄປຍ່າງທ່ຽວຊົມທຳມະຊາດຄືກັນເນາະ. ຕອນນີ້ມາຮອດພູໜ່ວຍທີສາມ ກະແນມເຫັນຢູ່ໄກໆເນາະ. ທີ່ຈິງຫຼຽວເບິ່ງນີ້ຄືວ່າຊິໜ່ວຍນ້ອຍໆ ຄືໃກ້ໆ ແຕ່ວ່າເວລາຍ່າງໄປແລ້ວ ຍ່າງແນວໃດກໍຄືວ່າບໍ່ຮອດຈັກເທື່ອ ກວ້າງບໍ່ທຳມະດາ. ມາຮອດຈຸດທີ່ໃກ້ຊິເປັນຈຸດທັອບຂອງຈຸດຊົມວິວແລ້ວ ເຫຼືອອີກປະມານ 1 ກິໂລແມັດກໍຊິຮອດຈຸດທີ່ເປັນຈຸດຊົມວິວ ແລະ ຈຸດທີ່ຢູ່ສູງສຸດນີ້ເນາະ ກາຍບອກວ່າສ່ວນໃຫຍ່ແລ້ວຈະເປັນສະຖານທີ່ທີ່ຄົນມັກມາຕັ້ງແຄມນອນພັກຜ່ອນຂ້າມຄືນເນາະ. ເຂົາເຈົ້າຈະຂົນອຸປະກອນຕັ້ງແຄມມາ ແລ້ວກໍນອນຄືນໜຶ່ງ ມື້ທີສອງຈຶ່ງພາກັນກັບເນາະ. ກໍສະຖານທີ່ໂຣແມນຕິກ ມີທົ່ງຫຍ້າກວ້າງໆ ມີມ້າ ມີອາກາດທີ່ສົດຊື່ນດີ. ກໍຖືວ່າທຣິບນີ້ຈົບໄປຢ່າງມ່ວນຊື່ນເນາະ ແລ້ວກະຊົມວິວຢ່າງອີ່ມຕາ ໄດ້ຮູບມາຫຼາຍສົມຄວນ ເອົາມາຕ້ອນມາຝາກທຸກຄົນໄດ້ເບິ່ງໄດ້ເຫັນນຳກັນ. ເສັ້ນທາງກັບນີ້ກໍຖືວ່າລຽບຕາມແມ່ນ້ຳ ທິວທັດສວຍງາມ ຕາເວັນກຳລັງຊິຕົກ. ເສັ້ນທາງສະດວກສະບາຍ ແນມອອກໄປກໍເຫັນລົດຈົກເນາະ ທີ່ຈົກເອົາຫີນຊາຍອອກຈາກແມ່ນ້ຳເນາະ. ອັນນີ້ຄິດວ່າເປັນວຽກງານອັນໜຶ່ງທີ່ເຂົາເຈົ້າເລາະເອົາຫີນອອກຈາກນ້ຳ ເພື່ອໃຫ້ຄອງນ້ຳມັນໄຫຼສະດວກເນາະ ເພື່ອປ້ອງກັນອຸທົກກະໄພທີ່ອາດຈະເກີດຂຶ້ນໃນໄລຍະລະດູຝົນເນາະ. ອັນນີ້ກໍຖືວ່າເປັນການກຽມຄວາມພ້ອມທີ່ດີ. ນັ່ງຢູ່ລົດຊົມວິວກະເພີດເພີນໄປອີກແບບໜຶ່ງ. ສຳລັບຄລິບນີ້ສ່ຳນີ້ກ່ອນ, ພົບກັນໃໝ່ໃນຄລິບຕໍ່ໄປ.